ເລີ່ມປັບປຸງເສັ້ນທາງດົງນາທອງ ຫາຄິວລົດສາຍເໜືອ ເປັນເບຕົງເສີມເຫຼັກ ຈະໃຫ້ສຳເລັດທ້າຍປີ 2025. ໜັງສືພິມວຽງຈັນໃໝ່ ລາຍງານວັນທີ 5 ພຶດສະພາ 2025 ວ່າ ຖະໜົນສີທອງ ແຕ່ເສັ້ນທາງ 13 ເໜືອ ສາມແຍກໄຟອຳນາດໜອງໜ້ຽວ ຫາສີ່ແຍກໄຟອຳນາດໜອງດ້ວງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ຈະປັບປຸງຄືນໃໝ່ ຈາກທາງປູຢາງເປັນທາງເບຕົງເສີມເຫຼັກ ກວ້າງ 10 ແມັດ ແລະ ຈະມີຄວາມຍາວ 1,700 ແມັດ ໂດຍແມ່ນກຸ່ມບໍລິສັດຕັງຈະເລີນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ ເລີ່ມລົງມືແຕ່ຕົ້ນເດືອນພຶດສະພາ 2025 ເປັນຕົ້ນໄປ ແລະ ຈະໃຫ້ສຳເລັດພາຍໃນ 6 ເດືອນ ຫຼື ທ້າຍປີ 2025. ສຳລັບທ່ານໃດຈະໃຊ້ຖະໜົນເສັ້ນດັ່ງກ່າວ, ກໍລະນີບໍ່ມີຄວາມຈຳເປັນ ໃຫ້ຫຼີກລ່ຽງການນຳໃຊ້ເສັ້ນທາງດັ່ງກ່າວ ໃນໄລຍະການກໍ່ສ້າງສ້ອມແປງ ເພື່ອສະດວກໃນການສັນຈອນໄປມາ ແລະ ສະດວກບໍ່ເປັນອຸປະສັກໃນການກໍ່ສ້າງ.